ກໍໃໝ່. ຕົວນີ້ກໍໃໝ່. ຫ້ວຍ ບໍ່ໄດ້ມີອັນດຽວບໍ່? ບໍ່ແມ່ນ. ໂອ້ໂທ້ ໂອ້ ຕົວນີ້ພາກວານນີ້. ອັນນີ້ພາກວານນີ້. ໂດຍ. ມື້ນີ້ເດ້ຊະ ມື້ນີ້ເດ້ຊະ? ມື້ນີ້ຢູ່ເຮືອນເມຍຫຼິ້ນ. ໂອ້ ເພິ່ນຫຼິ້ນເປັນຢູ່ບໍ່? ຈູຈ້າ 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 ຈູຈ້າ. ເອົາ ມາແບບ ຈູຈ້າ ຈູຈ້າ ມືດໆ ສະຫຼົວສະເລ່ຍເດີພີ່ນ້ອງເດີ. ພີ່ນ້ອງເນາະ ເປີດຄລິບເປີດພາບມາມື້ນີ້ກໍມືດຫູມືດຕານີ້ເດີພີ່ນ້ອງເນາະ. ໄດ້ຢືມໄຟໂຄມນຳເພິ່ນເນາະ. ເອົາ ສຳວ່າລອງໄຟໂຄມບ່າວບຸນສາລະວັນໃໝ່ເລີຍພີ່ນ້ອງເນາະ. ເພິ່ນເອົາໄຟໂຄມໃໝ່ມາໃຫ້ອັນໜຶ່ງພີ່ນ້ອງເນາະ ພໍໄດ້ສ່ອງສະຫວ່າງຍາມຄ່ຳຄືນ. ມາພົບພໍ້ກັບນ້ອງອາເຈືອງມື້ນີ້ເນາະ. ໂອ້ຍ ສະແງດເນາະ. ໂດຍ ສະບາຍດີ. ໂດຍ ສະບາຍດີເນາະ. ໂອ້ຍ ໂດຍ ໂທລະສັບກໍບໍ່ເຫັນ. ໂອ້ໂທ້ ເບິ່ງກ່ອນພີ່ນ້ອງເນາະ. ອ້າວ ເຫັນຢູ່ບໍ່? ເບິ່ງເດີພີ່ນ້ອງເດີ. ຢ້ຽມ ຂ້ອຍຊິລອງປິດໄຟເບິ່ງກ່ອນ. ໂອເຄ ເຫັນຢູ່ໜ້ອຍໜຶ່ງເນາະ. ໂດຍ. ມານັ່ງຜິງໄຟນຳນ້ອງອາເຈືອງຍາມຄ່ຳຄືນກ່ອນພີ່ນ້ອງເນາະ. ໂດຍ. ມື້ນີ້ເຂົ້າມາຫາທາງນ້ອງອາເຈືອງເພິ່ນເນາະ. ນ້ອງອາເຈືອງເພິ່ນຍັງບໍ່ຄ່ອຍວ່າງປານໃດ ທາງບ່າວເຜິ້ງກໍເລີຍແລ່ນວຽກແລ່ນງານທາງອື່ນເສຍກ່ອນເນາະ. ໂດຍ. ເອົາ ໂດຍເນາະ. ໂອ້ ໂທ້ ໂທ້ ເອົາເນາະ. ໃສ່ຕຶມຢູ່ເນາະ. ເອົາ ພີ່ນ້ອງເນາະ ມື້ນີ້ເປີດຄລິບເປີດພາບມາກໍກາບທັກທາຍເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ໂດຍ. ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍອີກເຊັ່ນເຄີຍພີ່ນ້ອງເນາະ. ໂດຍ. ເອົາ ຍາມຄ່ຳຄືນມື້ນີ້ກໍລົມບໍ່ຄ່ອຍແຮງປານໃດພີ່ນ້ອງເນາະ ແຕ່ວ່າເຢັນເນາະ. ໂດຍ ສະແງດເນາະ. ໂດຍ. ໂອ້ຍ ເຫັນໃນຄລິບບ່າວບຸນບ້ານປ່າ ບ່າວຊຽງ. ໂດຍ. ເນາະ ຂອງຝາກລົ້ນຫຼາມເລີຍ. ໂດຍ. ໂທ້ ໃສ ມີຫຍັງແດ່ມື້ນີ້? ມີໂທລະສັບ. ໂດຍ. ແລ້ວກະ ສົ້ງເສື້ອ ສົ້ງເສື້ອ ນ້ອງພະລັກ ນ້ອງພະລັກນຳ. ໂດຍ. ໂອ້ຍເນາະ ດີໃຈນຳເດີນ້ອງເດີ. ໂດຍ. ກິນເຂົ້າກິນນ້ຳແລ້ວ? ໂດຍ ກິນແລ້ວ. ໄຟນີ້ກໍລຸກຄັກອີ່ຫຼີນີ້ເນາະ ໄມ້ອັນນີ້ນະເນາະ. ເອົາ ອັນທາງແມ່ເພິ່ນເວົ້າຢູ່ພີ່ນ້ອງເນາະ ຢາກຝາກ ເພິ່ນຊິຝາກໂທລະສັບ ແລ້ວກໍເກີບໃຫ້ທາງນ້ອງສອນເພິ່ນເນາະ. ໂອ້ຍເນາະ ບ່າວສອນເພິ່ນກໍແຕ່ງໂຕຫຼໍ່ຂອງຄ່ຳແລງນີ້ພີ່ນ້ອງເນາະ ກັບບ່າວຊຽງເພິ່ນເນາະ. ທາງອ້າຍແລ່ນໄປອັນບ້ານແກ້ງທອງ ບ້ານນ້ອງບຸດ ແລ້ວກໍໄປບ້ານນ້ອງຕົ້ນກ້າຂອງຄ່ຳນີ້ເນາະ. ໂດຍ. ພໍດີເລີຍບໍ່ໄດ້ແວະເຂົ້າມາ ແວະເຂົ້າມາແລ້ວພີ່ນ້ອງເນາະ ແຕ່ວ່າທີມງານເຮົາຍັງຖ່າຍຄລິບນ້ອງເພິ່ນຢູ່ເນາະ ເຮົາກໍເລີຍແບ່ງໄປທາງນັ້ນນຳເນາະ. ໂດຍ. ຕອນກຸ່ມກັນຫຼາຍກະງານບໍ່ເດີນເນາະ. ໂດຍ. ໂອ້ ໃຊ້ໂທລະສັບໃໝ່ເບິ່ງຢູ່ຫະ. ອັນນີ້ກໍໃໝ່. ຕົວນີ້ກໍໃໝ່. ຫ້ວຍ ບໍ່ໄດ້ມີອັນດຽວບໍ່? ບໍ່ແມ່ນ. ໂອ້ໂທ້ ໂອ້ ຕົວນີ້ພາກວານນີ້. ອັນນີ້ພາກວານນີ້. ໂດຍ. ມື້ນີ້ເດ້ຊະ ມື້ນີ້ເດ້ຊະ? ມື້ນີ້ຢູ່ເຮືອນເມຍຫຼິ້ນ. ໂອ້ ເພິ່ນຫຼິ້ນເປັນຢູ່ບໍ່? ໂດຍ. ໂອ້ໂທ້ ເພິ່ນຊິເອົາໃຫ້. ໂອ້ ໂຊ ໂຊ ໃຊ້ເບິ່ງ ຊິພາປ້າລຸງຂຶ້ນໄປເບິ່ງກັນ ນ້ອງພະລັກເລີຍກ່ອນເນາະ ຈັກໜ້ອຍໜຶ່ງ ຍາມຄ່ຳຄືນເພິ່ນພາກັນຢູ່ແນວໃດເນາະ. ໂທ້ ຄ່ຳຄືນນ້ອງເຈືອງເພິ່ນຢູ່ແນວໃດເດ້ນີ້ເນາະ. ປາດໂທ້ເນາະ. ເອົາ ເອົາ ພີ່ນ້ອງເນາະ. ໂອ້ ມຸມໄກນີ້ເດ້ ລາວຍິ້ມຕະຫຼອດເລີຍບາດນີ້ເນາະ. ໂດຍ. ໄດ້ນ້ອງຮາງ ໂດຍ ສະບາຍດີເຈົ້າ. ເປັນແນວໃດ ໃຊ້ເປັນຢູ່ບໍ່ໂທລະສັບ? ເປັນ. ເປັນຢູ່ເນາະ. ໂດຍ. ນ້ອງພະລັກເດ້ຊັ້ນ ຊື່ຈ້າເດີລູກ. ຊື່ຈ້າເປັນບໍ່? ຈ້າ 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 ຈ້າ. ອ່ານດີເນາະ. ຈ້າ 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 ແມ່ນແຫຼະ. ຈ້າ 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 ຈ້າ. ເອົາ ມາແບບມືດໆ ສະຫຼົວສະເລ່ຍເດີພີ່ນ້ອງເດີເນາະ. ບຸກຂຶ້ນມາຍາມຄ່ຳຄືນເນາະ ເຂົ້າໃກ້ກວ່ານີ້ບໍ່ໄດ້ເດີພີ່ນ້ອງ. ໂທລະສັບເປີດເລນໜຶ່ງແລ້ວຈຶ່ງຊິເຫັນ ເລນ 0.5 ບໍ່ໄດ້ເນາະ. ໂດຍ. ລຳບາກແດ່ເນາະ. ອໍ ໂທ້ເນາະ ໄດ້ໃຊ້ອີກເຄື່ອງໜຶ່ງໄດ້ ອັນນີ້ຮະ. ໂອ້ໂຫ ລຸຍຜູ້ເນາະ. ໂດຍ. ສອງເຄື່ອງເລີຍເນາະ ແບ່ງປັນກັນໃຊ້ກັບ ໂດຍ ອັນທາງຜູ້ເປັນຜົວຜູ້ເປັນເມຍເນາະ. ນ້ອງພະລັກເດ້ ເພິ່ນນອນຢູ່ນີ້ບໍ່ ນ້ອງພະລັກ? ນອນ ນອນຢູ່ເທິງ. ອໍ ນອນຢູ່ເທິງກາງ. ໂດຍ ໂອ້ ຢ່າລືມກາງມຸ້ງກາງມ່ານເດີນ້ອງເດີ. ໂດຍ. ທຸກມື້ແຫຼະ ກາງມຸ້ງກາງມ່ານນະ. ອັນນີ້ໂທລະສັບພະລັກແຫຼະ. ໃຊ້ໂທລະສັບພະລັກ. ໂອ້ ໂດນກິນຂອງ ລາວຢ້ານນີ້ເລີຍເນາະ. ເອົາເນາະ ໂອ້ຍ ດີໃຈນຳ ດີໃຈນຳຫຼາຍໆເນາະ. ເອົາ ມີແຕ່ສິ່ງດີໆເຂົ້າມາ. ເອົາ ມື້ນີ້ມີໃຜມາແຈ້ງຂ່າວດີຈະເພີ່ມເຕີມອີກແດ່ນ້ອງ? ຍັງບໍ່ມີໃຜ. ເນາະ ເນາະ ທາງບ່າວເຜິ້ງກໍຍັງບໍ່ມີເນາະ. ໂດຍ. ຕອນນີ້ທາງບ່າວເຜິ້ງກໍຍັງແລ່ນວຽກແລ່ນງານຢູ່ບ້ານນ້ອງຕົ້ນກ້າ ພີ່ນ້ອງເນາະ. ໂດຍ. ພໍດີແລ້ວນີ້ ບ້ານເຈົ້າລັກ ອັນ ຄ່າສ້າງເທົ່າໃດກໍນ້ອງ? ທາງບ່າວຊຽງເພິ່ນຖາມມື້ນີ້. ເພິ່ນວ່າ 20 ລ້ານ. ອໍ ເພິ່ນຕໍ່ເລີຍບໍ່? ໂດຍ ບ່າວຊຽງໃຫ້ 15 ລ້ານ ແຕ່ວ່າລາວພູດຄຸຍກັບທີມງານລາວກ່ອນ. 15 ລ້ານ ພູດຄຸຍກັບທີມງານເພິ່ນກ່ອນເນາະ. ໂດຍ. ເອົາ ຄືວ່າແຫຼະພີ່ນ້ອງເນາະ ທາງບ້ານນ້ອງຕົ້ນກ້າກະເພິ່ນຢາກໄດ້ 17. ໂດຍ. ທາງອ້າຍກໍຕໍ່ຫຼຸດຕໍ່ລຸຍເຫຼືອ 16 ກັບ 5 ແສນເນາະ 16 ລ້ານ 5 ແສນ ພີ່ນ້ອງເນາະ. ໂດຍ. ໂອ້ ເປັນເງິນກໍ 20,000 ກວ່າບາດພຸ້ນໃດ໋ຫາເນາະ ເກືອບ 30,000 ພຸ້ນໃດ໋ເນາະ. ໂອ້ຍ ໂດຍ ເນາະ ເພື່ອຊິໄດ້ເງິນແຕ່ລະບາດ ທຸກຢາດເຫື່ອເຮົານີ້ບໍ່ແມ່ນຂອງງ່າຍເນາະ. ຄືວ່າແຫຼະ ຊ່າງເພິ່ນກໍຫາເງິນລ້ຽງຄອບຄົວເພິ່ນຄືກັນເນາະນ້ອງເນາະ. ໂດຍ. ກະເຂົ້າໃຈທັງເພິ່ນທັງເຮົານຳຫັ້ນແຫຼະພີ່ນ້ອງເນາະ. ເອົ້າເນາະ ພາກັນກິນເຂົ້າກັບຫຍັງຫຼ້າມື້ນີ້? ໂດຍ ກັບຜັກ. ກັບຜັກອີກແລ້ວ. ໂດຍ ເນາະ. ໂອ້ ວິຕາມິນເຍອະເດ້ຫະເນາະ. ມື້ນີ້ທາງຈຸມາຍກະຊື້ຊີ້ນແຫ້ງ ໂດຍ ສອງໄມ້ໜຶ່ງດອກເນາະ ແລ້ວກະລວກຜັກຄືກັນເນາະ. ພາກັນກິນສີ່ຄົນມື້ກີ້ນີ້ເນາະ. ເອົາ ຄ່ຳມືດແດ່ພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ ເພາະວ່າຄິວຍາວແດ່ເນາະ ທາງທີມງານເຮົາມາຫຼາຍຄົນເດ້ພີ່ນ້ອງເອີຍເນາະ ກໍຕ້ອງລໍຖ້າເພິ່ນເນາະ. ປາໂຕ ໄດ້ໂທລະສັບແລ້ວບາດນີ້ ເບິ່ງເອົາເດີນ້ອງເດີ. ໂດຍ. ເນາະ ໂທລະສັບນີ້ເນາະ ເບິ່ງໃຫ້ໂທດກໍໃຫ້ໂທດໄດ໋. ໂດຍ. ເນາະ ເບິ່ງໃຫ້ມີຄວາມຮູ້ກໍມີຄວາມຮູ້. ໂດຍ ເນາະ ເຈົ້າຢາກຮູ້ແນວໃດ? ນີ້ກໍໂທກັບແມ່ໃຈດີ ມາຈາກຝັ່ງໄທເພິ່ນ. ໂອ້ ເນາະ ໄດ້ລົມກັບແມ່ໃຈດີ. ໂດຍ ເນາະ ດີໃຈບໍ່? ໂດຍ ດີໃຈແຮງ. ເນາະ ບໍ່ເຄີຍເຫັນໜ້າເພິ່ນຈັກເທື່ອເນາະ. ໂດຍ ໄດ້ເຫັນແລ້ວບັດນີ້ເນາະ. ໂດຍ. ເອົາເນາະ ເພິ່ນກໍເລີ່ມເຊາະໃສ ລອຍຍິ້ມເປັ່ງປະກາຍເນາະ. ໂດຍ. ຄືເກົ່າເນາະ ນ້ອງຮ່າງເນາະ. ໂດຍ. ໜາວມື້ນີ້ພີ່ນ້ອງເນາະ ເຢັນຢູ່ເນາະ ຢູ່ນອກກໍມືດອຶກຄືຢູ່ເດ້. ຢູ່ໃນນີ້ ມັນອຸ່ນບໍ່ເນາະ. ອຸ່ນ. ລົມບໍ່ພັດເຂົ້າເດ້ເນາະ. ໂດຍ. ຫາກເສຍແຕ່ຕາລ່າງນີ້ແຫຼະ ມັນຢາກເປັນຮູໜ້ອຍໜຶ່ງ ກໍໄດ້ຢູ່ພີ່ນ້ອງເນາະ ລົມມັນລອດຕາລ່າງໄປເລີຍ. ໂດຍ. ເນາະ ເອົາ ເອົາ ມື້ອື່ນໄປວຽກໃສຢູ່ບໍ່ນ້ອງອາເຈືອງ? ມື້ອື່ນຊິໄປເອົາລົດຄືນ. ຫຶ? ລົດປະຢູ່ສວນຫັ້ນລົດ. ເອົ້າ ເປັນຫຍັງຄືປະຢູ່ພຸ້ນເນາະ? ໄປເອົາຜັກຕອນທ່ຽງນີ້ໝົດນ້ຳມັນ. ລົດເບິດນ້ຳມັນປະຖິ້ມຢູ່ພູເລີຍ. ໂດຍ. ໄກບໍ່? ໄກ ບໍ່ໄກປານໃດ. ໂອ້. ເປັດຫ້ວຍນັ້ນຮອດແລ້ວ. ຫ້ວຍທີ່ນ້ອງຊອນພາໄປຕັກນ້ຳມັນບໍ່ຈັກ? ແມ່ນ. ເຮົາຍູ້ແລ້ວບໍ່ແພ້ປະ. ຍູ້ລົດຂຶ້ນພູເນາະ. ໂດຍ. ເອົາ ເອົາເນາະ ຖ້າວ່າອ້າຍມາທັນແຫຼະ ດຽວຊິຊ້ອນໃສ່ລົດຈັກອ້າຍເຂົ້າໄປ. ໂດຍ. ໄປໄດ້ບໍ່ນ້ອງ ລົດຈັກອ້າຍ? ລົດຈັກອ້າຍຢ້ານໄປບໍ່ໄດ້. ໄປບໍ່ໄດ້. ໂດຍ ມີຂີ້ຫີນຫຼາຍ. ເນາະ ມື້ອື່ນກໍຍ່າງໄປອີກຄືເກົ່າບໍ່? ໂດຍ ຍ່າງ. ເນາະ ອັນ ຈະຈອດໄວ້ໃກ້ກັນບໍ່ກັບອັນສວນກັບໄຮ່ເຈົ້າ? ໂດຍ ໃກ້ກັນແຫຼະ. ໃກ້ໆກັນຫຼືໄກ? ໃກ້ໆກັນ. ອໍ ໃກ້ໆກັນ. ແບບບ່ອນນີ້ລົດ ບ່ອນນີ້ໄຮ່ເຮົາ. ໂອ້ ໂດຍ. ມີສວນນຳ. ເລີຍຫ້ວຍທີ່ບ່ອນນ້ອງຊອນພາອ້າຍໄປເອົານ້ຳຫັ້ນໃດ? ໂດຍ. ເລີຍຫັ້ນໄປແລ້ວກໍໄກບໍ່ຈາກຫັ້ນ? ແມ່ນ ໄກ. ໄກເຕີບເນາະ. ໂດຍ. ໂອ້ ມີໂອກາດຢາກໄປເບິ່ງເດ້ເນາະ ຮົ້ວສວນນ້ອງເຈືອງເປັນແນວໃດພີ່ນ້ອງເນາະ. ຍັງບໍ່ໄດ້ຖາງ ຍັງບໍ່ມີຈັກ. ຕັດຫຍ້າບໍ່? ໂດຍ. ຢືມນ້ອງຊອນກ່ອນບໍ່ໄດ້ບໍ່ເນາະ ຊື້ນ້ຳມັນໃສ່ໃຫ້ເພິ່ນເນາະ ຈັກຕັດຫຍ້າ. ເອົາ ພີ່ນ້ອງເນາະ ນ້ອງຊອນກໍຢາກໄປຖາງຫຍ້າມັນ. ໂອ້ ຢ້ານນ້ອງຊອນເພິ່ນກໍຢາກໄປຕັດຫຍ້າ. ໂດຍ. ໂດຍ. ໂອ້ ພີ່ນ້ອງເນາະ ເບິ່ງກ່ອນເນາະ ຊິລອງອັນຖາມໆເບິ່ງນ້ອງຊອນກ່ອນ ພໍໄດ້ຢິບຢືມນຳກັນໄປເນາະ. ໂດຍ. ເຂົ້າໄປຕັດຫຍ້າຕັດຍຸຢູ່ໄຮ່ຢູ່ສວນ ປັ້ນເຂົ້າໄປນຳແລ້ວເນາະ ນ້ອງເຈືອງເນາະ. ໂດຍ. ປັ້ນເຂົ້າໄປນຳ ແຈ່ວບັກພິກກະປຸກໃຫຍ່ໆເນາະ. ໂດຍ. ຄຸຍວ່ານີ້ ປາດໂທ້ເນາະ. ມີເຟສບຸກບໍ່ລະ? ເຈົ້າມີເຟສບຸກຢູ່ບໍ່? ມີ. ຮະ? ມີ. ມີບໍ່? ຊື່ວ່າແນວໃດ? ໃສມາເບິ່ງຢູ່ຫະ. ເຈືອງ ໜອງຮັງ. ເຈືອງ ໜອງຮັງບໍ່? ມີຈັກເຟສ? ຕອນນີ້ມີຈັກເຟສ? ຄົນລະເຟສບໍ່? ໂດຍ. ເນາະ. ໃສ່ເບິ່ງຊິໃສ່ອັນ ຈັບມາເບິ່ງຢູ່ນ້ອງ. ອຶບ ໂອ້ ເອົາ ເຜື່ອອັນປ້າລຸງ FC ຢາກແອັດມາຫຼິ້ນມາແອ່ນນຳນ້ອງເພິ່ນ ພີ່ນ້ອງເນາະ. ໂອ້ ເຫັນຢູ່ບໍ່ນີ້? ນີ້ໆ ເອົາ ຈັ່ງຊີ້ເຫັນເດີເນາະ. ອາເຈືອງ ໜອງຮັງ ອັນນີ້ຂຽນເອງອັນນີ້ເນາະ. ບ່າວຊຽງ ບ່າວຊຽງຂຽນໃຫ້ບໍ່? ໂດຍ. ເນາະ ຕັ້ງເຟສໃຫ້ນີ້ເດີ ປ້າລຸງ FC ເນາະ. ເອົາ ຖ້າວ່າປ້າລຸງ FC ທ່ານໃດຢາກໂອ້ລົມພູດຄຸຍນຳນ້ອງເພິ່ນ ໂທມາຫຼິ້ນມາແອ່ນ ຫຼືແຊັດມາໃຫ້ກຳລັງໃຈ ກະເຟສນີ້ເລີຍເນາະ. ໂທລະສັບນີ້ຍັງບໍ່ໄດ້ອີເມວ. ອີເມວຍັງບໍ່ໄດ້. ໂດຍ. ໂຕໃດລະບໍ່ໄດ້ອີເມວ? ໂຕນີ້ບໍ່? ແມ່ນ ໂຕຊຳຊຸງນີ້. ໂດຍ. ເຈົ້າຕັ້ງເປັນບໍ່ອີເມວ? ບໍ່ເປັນ. ເນາະ ມີເບີບໍ່ແລະ? ຍັງບໍ່ມີ. ອໍ ມີແຕ່ໄປຮ້ານເພິ່ນເທົ່ານັ້ນແຫຼະ ພີ່ນ້ອງເນາະ ຮ້ານໂທລະສັບ. ແຕ່ວ່າຊິເຮັດກໍໃຊ້ເວລາຢູ່ໃດເນາະ. ຕ້ອງຊື້ໄປເປີດຊິມແລ້ວກໍໃຫ້ເພິ່ນອັນນັ້ນເລີຍເນາະ. ເອົາເນາະ ໂທລະສັບມີທັງໃຫ້ຄຸນ ແລະ ໃຫ້ໂທດ. ເບິ່ງໄປແນວທາງທີ່ແບບວ່າຜິດນີ້ກໍໄປທາງຜິດ. ໂດຍ. ຖ້າວ່າເບິ່ງຫາຄວາມຮູ້ກໍພຸ້ນແຫຼະເນາະ ການປູກຜັກນັ້ນຜັກນີ້ ໃຊ້ຝຸ່ນຫຍັງ ປູກຕອນໃດ ຫົດຕອນໃດ ຈັ່ງຊີ້ນະເນາະ. ໂດຍ. ເພິ່ນຊິມີບອກເບິດໃນຢູທູບຫັ້ນແຫຼະເນາະ. ໃນຢູທູບບໍ່ ໃນເຟສບຸກບໍ່ເນາະ. ໂດຍ. ການເຮັດກັບຄົງກັບເຂົ້າ ມີຫຍັງແດ່ ຫັ້ນແຫຼະນ້ອງເອີຍເນາະ. ໂດຍ. ເບິ່ງທາງນ້ອງອາເຈືອງເພິ່ນຄືຊິຢາກຮຽນຮູ້ຢູ່ພີ່ນ້ອງເນາະ. ໂດຍ. ເອົາ ຄັນຮຽນຮູ້ຫຍັງມາແລ້ວກະມາບອກອ້າຍຕື່ມນີ້ເດີເນາະ. ບາງເທື່ອອ້າຍບໍ່ຮູ້ກໍມີ ເຈົ້າຮູ້ເນາະ. ບາງສິ່ງບາງຢ່າງ ສິບມືເວົ້າ ສິບປາກເວົ້າບໍ່ເທົ່າຕາເຫັນພີ່ນ້ອງເນາະ. ສິບຕາເຫັນບໍ່ສ່ຳມືບາຍອີກຄືເກົ່າຫັ້ນແຫຼະເນາະ. ໂດຍ. ນ້ອງພະລັກນີ້ກໍບໍ່ໄຫ້ບໍ່ຮ້ອງອີ່ຫຼີນີ້ເນາະ. ໂດຍ. ເອົາ ຕອນມັນຊິນອນມັນໄຫ້. ອໍ ຫຼັງນອນເນາະ ເດັກນ້ອຍເພິ່ນຫຼັງນອນທຳມະດາແຫຼະພີ່ນ້ອງເນາະ. ຫຼິ້ນລົດເດ້ເນາະ. ຫຼິ້ນລົດມັນຄືເກົ່າ ແບບໂຕໂທລະສັບນີ້ມັນຖິ້ມຕະຫຼອດ. ຖິ້ມຕະຫຼອດເລີຍ. ໂດຍ. ເນາະ ເອົາຊື້ມາໃຫ້ແຕ່ກີ້ພຸ້ນແຫຼະພີ່ນ້ອງເນາະ. ລາວມັກຫຼິ້ນລົດເດັກນ້ອຍຜູ້ຊາຍ. ເຮັດຫຼິ້ນເປັນເດ້ ເດັກນ້ອຍກໍໄດ້ ຫຼິ້ນຮູ້ຈັກຫຼິ້ນລົດແລ້ວເວີຍເນາະ. ມັກບໍ່ລູກ? ເນາະ. ຮຶບ ດຸດດິນບໍ່ນະ? ດຸດດິນ ເນາະ. ພະລັກນ້ອຍ ພະລັກເອີຍ ພະລັກ ພະລັກ ເອີ້ນເພິ່ນ ເພິ່ນຮູ້ເດ້ພີ່ນ້ອງເນາະ ເພິ່ນຮູ້ ເພິ່ນຫັນຫາແລ້ວໄດ໋. ເອົາເນາະ ມືດຄ່ຳ ໂອ້ຍ ເລີ່ມໜາວແລ້ວ. ໂດຍ. ເຢັນໆ ຫາອັນຜິງໄຟອີກກ່ອນພີ່ນ້ອງເນາະ. ໂດຍ. ເຈົ້າບໍ່ໜາວບໍ່? ບໍ່ໜາວ ອຸ່ນ. ອຸ່ນເນາະ ຢູ່ພຸ້ນ. ໂອ້ຍ ພີ້ແຫຼະ ຊິລົງໄປຜິງໄຟຢູ່ຕາລ່າງນະອ້າຍນີ້ເນາະ. ເບິ່ງກ່ອນພີ່ນ້ອງເນາະ ຜິງໄຟກ່ອນຈັກບາດ ຈັ່ງເມືອຫາຢູ່ຫາເຊົາ. ໂດຍ. ອຶບ ໃສ່ລະ ອຶບ ອຶບ ປາໂທ້ ໂອ້ ບໍ່ມີໃນມະຂາມເນາະ ນ້ອງຈຽງເນາະ ມາຈີ່ເນາະ. ໝົກມັນນີ້ຄັກເດ້ນີ້. ນີ້ພີ່ນ້ອງເນາະ ບ້ານຊ່ອງເຮືອນຊານກະຕ້ອມນ້ອຍຄອຍໃຈເນາະ ຜູ້ຄົນຫຼັ່ງໄຫຼເຂົ້າມາໃຫ້ກຳລັງໃຈທາງນ້ອງອາເຈືອງເພິ່ນພີ່ນ້ອງເນາະ. ຍັງບໍ່ທັນໄດ້ອາບນ້ຳຊ້ຳ ທາງບ່າວເຜິ້ງກໍໄດ້ເນາະ. ເອົາ ໄຄຢູ່ດອກ ເປັນບ່ອນພັກບ່ອນເຊົາ ມີນ້ຳອຸ່ນເນາະ. ເອົາ ເອົາເນາະ ຜິງໄຟຈັກບາດກ່ອນເດີປ້າລຸງເອີຍເນາະ. ຈັ່ງຊິເມືອຫາພັກຫາເຊົາເນາະ. ອຶບ ໂອ້ ມີໃນມະຂາມມາຈີ່ ຄືຊິຄັກເນາະ ເຈີເນາະ. ຍາມນີ້ຍັງ ຍັງບໍ່ສຸກເນາະ. ໂດຍ ຍັງມັນບໍ່ແກ່. ຂາມຍັງບໍ່ສຸກຍາມນີ້ເນາະ. ຍາມເຂົາຖາງໄຮ່ມັນກະ ຍາມເພິ່ນຖາງໄຮ່. ໂດຍ. ມັນຈັ່ງສຸກເນາະ. ເອີຍ ຈີ່ນັ້ນຄັກນະ ເກີນກຣບໆ. ຈີ່ແນວຂາມໄດ້ ມັກບໍ່ເຈົ້າກະ? ນີ້ແຂ້ວອ້າຍນີ້ແນວຂາມເລີຍເຮັດນີ້. ໂດຍ. ມັນແຕກອອກ ບໍ່ມີ ກິນແນວມະຂາມກັບໜັງເຄັມ. ມັກໄດ້ແນວມະຂາມນີ້ ຍຳພວດໆ ຍຳ. ຍ່ຳແລ້ວແຂ້ວແຕກ ພີ່ນ້ອງ ແຂ້ວກໍບ່າວເຜິ້ງໄປຕິດເອົາແຫຼະ ກີ້ແຂ້ວບ່າວເຜິ້ງກໍມີ ໂດຍ ແຕ່ວ່າໄປຕິດເພີ່ມອີກນະ ຢາກໄດ້ແຂ້ວໝາກແງເນາະ ໂດຍ ກີ້ເພິ່ນຢາກໄດ້ແຂ້ວໝາກແງ ແລ້ວໄປຕິດແຂ້ວໝາກແງ ໂດຍ ຕິດເຫຼັ້ມໜຶ່ງ ໄປຍ່ຳ ຍ່ຳແລ້ວແຂ້ວຕິດໝາກແງນະ ມັນແຕກອອກ ມັນແຕກອອກແລ້ວກໍ ມັນແຕກທັງແຂ້ວແທ້ໄປເລີຍນະພີ່ນ້ອງເນາະ ແລ້ວກໍມື້ນັ້ນນັ້ນ ກິນນາງເຂັມ ໂດຍ ເນາະ ຈີ່ນາງເຂັມຕຳໝາກຫຸ່ງນີ້ແຫຼະ ຍາມມື້ແລງຢູ່ກຸງເທບພີ່ນ້ອງເນາະ ຢູ່ເພັດບູລີຊອຍ 10 ຕຳໝາກຫຸ່ງເຜັດໆ ແລ້ວກໍຍ່ຳນາງເຂັມປວດ ປວດໃສ່ມັນແຕກບາດນີ້ ໂດຍ ດັງກວາກໂລດ ຈັບໄຂວ້ເລີຍ ເຈັບໆ ບາດນີ້ ບິດດຶງອອກ ເລືອດຊັດອອກບາດນີ້ ອີ່ມໝົດເຂົ້າ ໂດຍ ນາງເຂັມນະ ກິນ ເພິ່ນວ່າກິນໜັງເຂົ້າໝົດ ກິນໜັງເຂົ້າໝົດ ດຽວກິນຊີ້ນເຂົ້າຍັງ ແມ່ນ ກິນໜັງເຂົ້າເບິດ ໂດຍ ໜັງເຂົ້າເບິດແລ້ວເນາະ ຍ່ຳໄດ້ໜັງກໍບໍ່ແຫຼກ ໂດຍ ກິນຊີ້ນ ຍ່ຳແຕ່ຊີ້ນໂລດ ບວຍໆ ລົງແລ້ວ ເຫຼືອແຕ່ເຂົ້າແລ້ວນະເນາະ ກິນຊີ້ນເຂົ້າຍັງ ກິນໜັງເຂົ້າເບິດ ເພິ່ນວ່າເນາະ ກິນຊີ້ນເຂົ້າຍັງ ຍັງອີ່ຫຼີ ແມ່ນແຫຼະ ຊີ້ນແນວມັນແຊບ ແນວມັນແຊບ ກິນເບິດກ່ອນເນາະ ກິນເບິດກ່ອນ ເຂົ້າຕາມຫຼັງ ກິນໜັງນີ້ ຍ່ຳແນວໃດກໍບໍ່ແຫຼກ ຍ່ຳແນວໃດກໍບໍ່ແຫຼກ ເບິດແຫຼະເຂົ້າເນາະ ເຂົ້າໄປກ່ອນ ເອົາ ພີ່ນ້ອງເນາະ ຄັກຢູ່ບໍ່? ໂດຍ ເນາະ ທາງຜູ້ໃຫຍ່ໃຈດີຝາກມາໃຫ້ທາງບ່າວບຸນເນາະ ໂດຍ ບ່າວບຸນສາລະວັນ ບ່າວບຸນໜຶ່ງປາ ທາງລຸງຈັນເພິ່ນເນາະ ກໍເລີຍຢືມມາໃຊ້ມື້ນີ້ເນາະ ເພາະວ່າມັນມືດຄ່ຳເລີຍ ລອງໄຟສາຍເລີຍ ແຈ້ງ ເຊັກ ເຊັກຄ່ອຍ ແຈ້ງ ເອົ້າ ບໍ່ແຈ້ງ ແຈ້ງ ອັນນີ້ ໂອ້ ແຈ້ງຄັກຕົວນີ້ເນາະ ໂດຍ ແຈ້ງຄ່ອຍ ກະພິບ ໄຟສຸກເສີນ ຫຍັງນີ້ ໄຟຂ້າງກໍມີ ໄຟຫຼີ່ ໂດຍ ເປີດຜ້າມ່ານເດ້ ໂດຍ ຄືບິດບໍ່ໄດ້ເນາະ ພໍໄດ້ຕິດລົດຈັກ ໄດ້ ໄຟອັນນີ້ ນີ້ ໄຟສຸກເສີນ ສັນຍານສຸກເສີນ ເວລາອັນເຂົາຂີ່ລົດຖີບເດ້ ຕິດໃສ່ທ້າຍລົດຖີບກໍໄດ້ ເພາະວ່າບໍ່ມີໄຟເດ້ ໂດຍ ສ່ວນໄຟທ້າຍລົດຈັກບໍ່ມີ ກໍໄປເກາະຢູ່ທ້າຍລົດຈັກຕຶບຊີ້ ໂດຍ ຄົນຂີ່ລົດມາກໍເຫັນຈະລາຈອນເຮົານີ້ເນາະ ແລ້ວ ຄັກ ຄັກລຸ້ນເນາະ ໂດຍ ແຕ່ວ່າໄປສ່ອງໄປເຍືອງປູເຍືອງປາບໍ່ໄດ້ ໂດຍ ເພາະວ່າມັນສະຫວ່າງກວ້າງເດ້ ໂດຍ ມັນຕ້ອງເປັນໄຟໂຄມ ຫຼືເປັນເລົາ ໂດຍ ແຕ່ອັນນີ້ນີ້ໃຊ້ສຳລັບແບບຢູ່ເຮືອນຢູ່ຊານຊື່ໆນະ ໂດຍ ສ່ອງຂ້າງຫ້ອງຂ້າງບ້ານ ເບິ່ງເປັດເບິ່ງໄກ່ຈັ່ງຊີ້ແຫຼະ ເນາະ ມັນນັ້ນບໍ່ແມ່ນໄຟໃຊ້ສຳລັບຫາກິນເນາະ ໂດຍ ໄຟສຳລັບຫາກິນເປັນເລົາຢູ່ໄດ້ເນາະ ນ້ອງເຈີເນາະ ເຍືອງປູເຍືອງປາກໍຊອດເທົ່ານ້ຳ ຕະລຸດນ້ຳລົງໄປ. ຍາມເດືອນໃດຂຶ້ນໄປດຳປານ້ອງເຈ້ຍ? ຍາມເດືອນ 5 ເດືອນ 5 ເດືອນແລງ ເດືອນຍາມແລງ ໂດຍ ນ້ຳໃສເລີຍເນາະ ໂດຍ ບໍ່ໜາວພ້ອມພີ່ນ້ອງເນາະ ກາງຄືນບໍ່ເພິ່ນໄປດຳ ໂດຍ ກາງຄືນກໍໄປ ກາງເວັນກໍໄປ ກາງເວັນກໍໄປ ສ່ວນມາກດຳປາກາງຄືນນີ້ຊິໄປແຖວໃດ? ໄປແຖວທະເລບ່ອນ ອໍ ຫ້ວຍນີ້ ເສຍ ເດັກນ້ອຍຈົມນ້ຳນັ້ນ ໂດຍ ໂອ້ ຢ້ານບໍ່ບັດ ຈັກແຫຼະ ປີນີ້ຢ້ານຄືກັນ ເນາະ ຄັນຄືວ່າແຫຼະພີ່ນ້ອງ ໄປກໍບໍ່ໄດ້ໄປຄົນດຽວໄດ໋ ໄປສີ່ຫ້າຄົນ ບາງທີກໍເຈັດແປດຄົນ ຫຼັ່ງເພື່ອກັນໄປຫາກິນ ໂດຍ ທາງບ້ານນະເນາະ ກະບໍ່ຢ້ານປານໃດ ໂດຍ ກະຄືວ່າຫຍັງໂຕຫຍັງຢາກເອົາ ໂຕພະຍານາກໂຕຫຍັງ ໂຕເງືອກເພິ່ນວ່າເນາະ ເປັນແມ່ເຂັດແມ່ຫຍັງຢູ່ນ້ຳຫັ້ນແຫຼະພີ່ນ້ອງເນາະ ທາງບ້ານຄວາມເຊື່ອຂອງບ້ານເຮົາກໍໄດ້ ແມ່ນ ຄັນຢູ່ເຮືອນ ຮອດມື້ມັນຕາຍມັນກໍຕາຍ ແມ່ນແນ່ນອນເນາະ ຢູ່ເຮືອນນີ້ ຂະໜາດມຸກນ້ຳໃນຄຸ ມັນກໍເອົາເຮົາ ແມ່ນເດ້ເນາະ ແມ່ນ ແລ້ວເຮົາຕັກນ້ຳມາຊີ້ເນາະ ໂດຍ ຮອດເບິດເວນເບິດກຳເພິ່ນເດ້ພີ່ນ້ອງເນາະ ໂດຍ ເຮົາເຮັດບຸນເຮັດສິນ ເຮັດບຸນເຮັດທານເນາະ ມາສ່ຳນັ້ນ ເຮົາກໍໄດ້ຢູ່ສ່ຳນັ້ນເນາະ ໂດຍ ເບິດບຸນແລ້ວ ເວົ້າງ່າຍໆຊະກໍໄດ້ ໂດຍ ເນາະ ບ້ານເຮົາເອີ້ນວ່າເບິດບຸນເນາະ ບຸນຖືມາສ່ຳນັ້ນກໍໄດ້ສ່ຳນັ້ນ ໂດຍ ເນາະ ຈັ່ງວ່າແຫຼະເນາະ ຈັ່ງວ່າມີໂອກາດໃຫ້ໝັ່ນເຮັດ ໂດຍ ໝັ່ນທຳໄວ້ໂລດ ຄວາມດີ ຄວາມບຸນ ຄວາມງາມນີ້ເນາະ ພໍໃຫ້ກໍໃຫ້ ພໍທານກໍທານ ໂດຍ ທານໄປແລ້ວມັນບໍ່ບຽດບຽນຕົວເຮົາເອງກໍໄດ້ບຸນ ໂດຍ ທານໄປແລ້ວມັນບຽດບຽນເຈົ້າຂອງ ເຮັດໃຫ້ຈິດໃຈບໍ່ສະຫງົບກໍເປັນບາບເດ້ພີ່ນ້ອງເນາະ ໂດຍ ບໍ່ວ່າເຮັດບຸນເຮັດທານ ບໍ່ວ່າເຮັດຢູ່ໃສພີ່ນ້ອງເນາະ ເຮັດກັບຜູ້ກັບຄົນ ກັບສັດສາລາສິ່ງ ເຮັດຢູ່ວັດຢູ່ວາ ຂໍແຄ່ໃຫ້ເຮັດເນາະ ເຮັດຢູ່ໃສກໍໄດ້ ໂດຍ ທານໃຫ້ຄົນຂ້າງທາງກໍໄດ້ ກໍຖືວ່າທຳທານ ທຳບຸນທຳທານເພິ່ນເນາະ ໂດຍ ທຳບຸນນີ້ຕ້ອງໄປເຮັດຢູ່ວັດ ເຮັດບຸນເນາະ ໂດຍ ທຳທານນີ້ຄືວ່າເຮົາທານໄປແລ້ວ ທາງບ້ານຫາດຫຍ້າເນາະ ແຂກໄປໄກມາເນາະ ທາງຖະໜົນເພິ່ນບໍ່ມີ ເຮົາກະອັນນັ້ນທຳທານ ໂດຍ ເນາະ ແລ້ວແຕ່ຈິດໃຈໃສ່ສັດທາເນາະ. ບາງຄົນເພິ່ນເຖິງຊິບໍ່ມີ ເພິ່ນຢາກເຮັດບຸນນີ້ ເພິ່ນກະເຮັດໄດ້ເລີຍເນາະ ເພິ່ນເຮັດແຕ່ເພິ່ນສະບາຍໃຈເພິ່ນເນາະ. ໂດຍ ແຕ່ວ່າຄົນທີ່ຄິດແບບວ່າ ເອົ້າ ເຈົ້າບໍ່ມີແລ້ວເຈົ້າເຮັດຫຍັງຫັ້ນນະ ມັນເດືອດຮ້ອນເຈົ້າຂອງ. ໂດຍ ຄົນຄິດແບບນັ້ນກະມີເນາະ. ຄືເພິ່ນມີໜ້ອຍກະຈິງພີ່ນ້ອງເນາະ ຄືແມ່ຂອງແມ່ບ່າວເພິ່ນຢູ່ບ້ານນາຄູນັ້ນເນາະ ແມ່ເຖົ້າໃຫຍ່ນະກະ ແຕ່ລາວກະບໍ່ມີເນາະ ໄປຂຸດກະປອກກະປູມາຂາຍໄດ້ 5000 10000 ເພິ່ນກະເຮັດບຸນເນາະ ເຫຼືອ 5000 ກະເອົາຫັ້ນນະເນາະ. ເຄື່ອງຢູ່ຂອງກິນ ໜໍ່ໄມ້ໜໍ່ມັນນີ້ ມັກໄປຫາ ຫາມາແລ້ວກະບໍ່ກິນກະແບ່ງໃຫ້ລູກໃຫ້ຫຼານ ຂ້າງເຮືອນຂ້າງຊານໄປຫັ້ນແຫຼະເນາະ. ໂດຍ ອັນນັ້ນເພິ່ນເຮັດທານ ເຮັດແລ້ວມີຄວາມສຸກ ມັນສະບາຍໃຈຫັ້ນນະ. ໂດຍ ມັນຊິມີເງິນຫຼາຍ ຄັນໃຈບໍ່ສະຫງົບ ມັນກະບໍ່ໄດ້ມີຄວາມສຸກເດ້. ໂດຍ ແມ່ນບໍ່ນ້ອງ? ແມ່ນ. ເຮົາຢູ່ບໍ່ມີແລ້ວ ເຮົາບໍ່ມີໜີ້ບໍ່ມີສິນ ເຮົາຢູ່ແລ້ວເຮົາສະບາຍ. ໂດຍ ຫາເຊົ້າກິນຄ່ຳເດ້ ຊັ້ນນະສະບາຍນະເນາະ. ເວົ້າໄປເວົ້າມາຕາກະເບື້ອຍເຂົ້າເບື້ອຍເຂົ້າບາດນີ້ພີ່ນ້ອງເນາະ. ໂດຍ ພໍດີແລ້ວ ບໍ່ຕ້ອງຈຸຂຶ້ນບາດ ພໍແລ້ວ ເອົາໄວ້ໜຶ້ງເຂົ້າເປົ່າໄຟ. ໂດຍ ເບິດນີ້ກະຊິໄປເອົາໃໝ່ບໍ່ນ້ອງ? ໂດຍ ເອົາໃໝ່. ມີຕະຫຼອດບໍ່? ເພິ່ນມີໃຫ້ຕະຫຼອດບໍ່? ມີຫຼາຍ. ຄັນບໍ່ໄດ້ໄປເອົາ ເຂົາຈູດຖິ້ມ ມັນເປັນຝຸ່ນເນາະ. ບໍ່ໄປເອົາ ເພິ່ນກະຈູດຖິ້ມ. ໂດຍ ເນາະ ເຮົາໄປຂົນມາໄດ້ຫຼາຍສ່ຳໃດແຮ່ງດີເລີຍນີ້ເນາະ. ໂດຍ ເອົາ ອັນຄືວ່າຢາກຕັດຫຍ້າໃສເຈົ້າເອົາ? ຕັດຫຍ້າສວນ. ຫຍ້າສວນ. ໂດຍ ຄັນວ່າເຮົາບໍ່ມີຈັກກະໃຊ້ພ້າງໍໆ ແລ້ວຕັດເອົາເນາະ. ໂດຍ ມືພາຍເຂົ້າໄປເບິ່ງຢູ່ເດີ. ໂດຍ ເນາະ ດຽວຊິລອງລົມນຳນ້ອງສອນເພິ່ນພີ່ນ້ອງເນາະ. ໂດຍ ນ້ອງສອນເພິ່ນກະຊິໄປຕັດຫຍ້າເພິ່ນເນາະ. ຈັກມື້ແລ້ວກະວ່າຂອງເຈົ້າ ຄັນໃຊ້ຈັກຕັດນີ້? ຈັກແຫຼະ ແບບສວນໃໝ່ ເຮົາບໍ່ເຄີຍຕັດ. ອໍ ເຮົາບໍ່ເຄີຍໃຊ້ຈັກຕັດຫຍ້າຕັດເນາະ. ໂດຍ ຄັນສວນເກົ່າເຮົາເຄີຍຕັດແລ້ວເທື່ອໜຶ່ງສອງເທື່ອ ເຮົາຮູ້. ເອົາເຄື່ອງຕັດຫຍ້າທີ່ເຈົ້າແປງມື້ນັ້ນເພບໍ່? ເພເລີຍ. ອັນນັ້ນເຄື່ອງຈັກຂອງນ້າບ່າວເຮົາຢູ່ບ້ານດົງ. ລາວເອົາມາທາງສວນ ເຮັດສວນແຄມນ້ຳ. ແຕ່ວ່າໃຫ້ຂ້ອຍແປງ ຂ້ອຍແປງ ຂ້ອຍກະຖາມລາວວ່າ ຂ້ອຍແປງ ຂ້ອຍຊິໄປຕັດນຳເດີ ລາວວ່າ. ຂ້ອຍວ່າຊັ້ນ ລາວວ່າໄດ້ ໄດ້ດອກ. ຂ້ອຍແປງມື້ນັ້ນໝົດ 140,000 ໃສ່ຄາດ ໃສ່ຄາດ. ໂດຍ ໃສ່ຄາດຈັກ 140,000 ເຮົາກະສ່ຳເຊົ່າເນາະ. ໂດຍ ງ່າຍໆ ຖ້າສົມມຸດມັນເພມັນພັງມາກະສ້ອມໃຫ້ເພິ່ນອີກຄືເກົ່າຫັ້ນແຫຼະເນາະ. ໂດຍ ເອົາ ຄືວ່າແຫຼະ ຂອງເພິ່ນນີ້ເນາະ. ໂດຍ ເຮັດແລ້ວກະຕ້ອງມີຄວາມຮັບຜິດຊອບ. ຈັກຂອງນ້າບ່າວບໍ່? ໂດຍ ຂອງນ້າບ່າວ. ຂອງນ້າບ່າວຢູ່ໃນບ້ານດົງນີ້ເນາະ. ໂດຍ ເອົາມາແປງໃຫ້ ແລ້ວນ້ອງເພິ່ນກະເລີຍຖືວ່າຢືມເລີຍເນາະ. ໂດຍ ຢືມໄປອັນຕັດຫຍ້າສວນ ຫາກຍັງບໍ່ແລ້ວ ໂດຍຍັງບໍ່ໄດ້ຕັດເລີຍ. ຍັງ ຍັງເລີຍເນາະ. ໂດຍ ຈັກເທົ່າໃດກໍຈັກ ລ້ານປາຍບໍ່ ແມ່ນບໍ່? ໂດຍ ຫຼືວ່າສອງ ລືມ ຊື້ມາໃຫ້ນ້ອງສອນຕອນນັ້ນ. ຈັກໃນຫວຽດນະ. ແມ່ນ ຈັກອັນສີແດງໆ ສີສົ້ມຂອງນ້ອງສອນນະ ຂອງຮອນດ້ານະ. ແມ່ນ ປະມານ 2 ລ້ານ. 2 ລ້ານເນາະ. ໂດຍ ເນາະ. ກໍຊື້ເງິນຫວຽດນີ້ກໍບໍ່ແພງປານໃດ. ເອົາ ແມ່ນເທົ່າໃດຊື້ເງິນ? ຊື້ເງິນຫວຽດນີ້ 2 ລ້ານ ເງິນເຮົາ ເງິນລາວເຮົາກະເປັນ 1.6 ລ້ານ. ລ້ານຫົກ. ໂດຍ ຖ້າວ່າເຮົາເອົາເງິນລາວຊື້ນີ້ກໍ 2 ລ້ານ. ເງິນລາວ 1.6 ລ້ານ ສ່ຳນັ້ນ. ອໍ ເງິນລາວ 1.6 ລ້ານ. ໂດຍ ແບບເຮົາມາປ່ຽນເງິນຫວຽດມັນກະບໍ່ແພງປານໃດ. ຖ້າວ່າເຮົາເອົາເງິນລາວຊື້ເລີຍກໍ 2 ລ້ານປາຍ. ໂດຍ ແມ່ນບໍ່? ຂ້ອຍຄືຈຳບໍ່ໄດ້ເນາະ ນ້ອງສອນ ນ້ຳຕານເພິ່ນຊື້ນ້ອງສອນ ລາວບໍ່ໃຫ້ໃຜຢູ່ເນາະ. ໂດຍ ໃກ້ຊິນອນພຸ້ນແຫຼະ ກະພະຍາຍາມກ່ອມເພິ່ນນອນແຕ່ເວັນ ຮຽນນອນແຕ່ເວັນເອົາແຫຼະເນາະ. ອັນນີ້ກະ ໂດຍ 6 ໂມງ 6 ໂມງແລ້ວເພິ່ນເນາະ. ໂອ້ ຊິທຸ່ມໜຶ່ງຢູ່ເດ້ນີ້ ໃຊ້ເຫັນໂທລະສັບ ບໍ່ເອົາມາ. ອໍ ເອົາ ຢ່າແຫຼະສາວນ້ອຍເນາະ ປະມານນັ້ນແຫຼະ. ໂດຍ ເນາະ ເອົາ ຄັນຊັ້ນອ້າຍກໍຊິຂໍເມືອໂຕເມືອອາບນ້ຳອາບໃນກ່ອນເດີ. ໂດຍ ເນາະ ມື້ໜ້າມື້ໃນຊິມານັ່ງຫຼິ້ນນັ່ງແອ່ນນຳໃໝ່. ໂດຍ ເນາະ ຫາໃນມະຂາມມາໝົກກິນ. ໂດຍ ເນາະ ມັນ ໝົກມັນກໍຄືຊິແຊບເນາະ ໄປ ໂດຍ ໂອ້ຍ ຊິໝົກມັນ ມື້ອື່ນຊິໄປເອົາມັນ. ໂອ້ຍ ວ່າຊັ້ນ ເອົາມັນ ເອົາໃສ? ເອົາໄວ້ ໄປເອົາລົດເອົາມັນເລີຍ. ໄປຈັກໂມງ ໄປຈັກໂມງ? ປະມານຕອນທ່ຽງ. ໂອ້ ຕອນທ່ຽງ. ໂດຍ. ຄັນວ່າແນວໃດແຫຼະ ອ້າຍຢາກໄປນຳເດີ. ໂດຍ. ເນາະ ເອົາລົດຈັກອ້າຍໄປຊິໄດ້ຢູ່ບໍ່ເນາະ? ໄດ້ຢູ່ດອກເນາະ. ທາງໃນກາວອັນໄປເຂົ້າຫ້ວຍຫັ້ນໄດ້ຢູ່ ແຕ່ວ່າເຂົ້າຫ້ວຍ ວິດຫ້ວຍຫັ້ນໄປໃນສວນຫາຢ້ານບໍ່ໄດ້. ມັນມີບ່ອນໜອງ ມັນມີຂີ້ຫີນ ແລ້ວກະມີໄມ້ຫຍັງຫຼາຍ. ເຮົາຂີ່ເຂົ້າໄປກໍໃກ້ສວນເຈົ້າຢູ່ຕິ? ໂດຍ. ຂີ່ເຂົ້າໄປໄດ້ນະ? ໂດຍ. ເຮົາກໍຈອດໄວ້ສ່ຳມັນຂີ່ໄດ້ເລີຍເນາະ. ໂດຍ. ຂີ່ເຂົ້າໄປສ່ຳເຮົາຂີ່ໄດ້ ແລ້ວກໍຈຶ່ງຍ່າງເຂົ້າໄປເອົາລົດນ້ອງເພິ່ນເນາະ ແລ້ວກໍອອກມາພ້ອມກັນບັດນີ້ເນາະ. ໂດຍ. ໂອເຄ ມື້ອື່ນເດີ. ໂອເຄ ເນາະ ປ້ຳບັກສິບເລີຍ ຕອນ 10 ໂມງ 11 ໂມງນີ້ແຫຼະເນາະ. ໂດຍ. ກິນເຂົ້າກິນນ້ຳແລ້ວຈຶ່ງພາກັນໄປ ຢ້ານວ່າໄປຕິດໄປສອງຄັນອອກມາບໍ່ໄດ້ ພໍໄດ້ມີແຮງຍ່າງອອກມາແດ່ພີ່ນ້ອງເນາະ. ໂດຍ. ເອົາ ຄັນຊັ້ນເນາະ ສຳລັບຄລິບນີ້ທາງບ່າວເຜິ້ງ ແລະ ນ້ອງເຈືອງກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ ພົບກັນຄລິບໜ້າ. ເອົາ ສຳລັບຄລິບນີ້ ໂດຍ ລາແລ້ວເນາະ ສະບາຍດີເນາະ. ໄປນ້ອງ ເອົາຕຶ້ມມາ. ໂດຍ. ຄວັນເຂົ້າປອດເບິດແລ້ວບາດນີ້. ໂອ້ຍ ໂອ້ຍ ໄປ ເຈົ້າກໍຫາຢູ່ຫານອນເດີນ້ອງເດີ. ໂດຍ. ເອົາ ໂຕແບັດເບິດເລີຍໄດ໋ນີ້ ເກືອບເນາະນີ້. ເອົາ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວເຜິ້ງກໍຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ໄປລະພີ່ນ້ອງເນາະ ສະບາຍດີເຈົ້າ.